ສະບາຍດີທຸກຄົນ, ມື້ນີ້ຊິເອົາວິທີເຂົ້າຫົວສິ້ນແບບໂຄ້ງງາມມາໃຫ້ເບິ່ງເດີ້. ມີຄົນຖາມມາວ່າ ຫົວສິ້ນເຈົ້າເຂົ້າຄືອັນໂຄ້ງລຽບງາມແທ້ ນີ້ເດີ້ ນີ້ໆໆ. ເວລາເຮົາຫຍິບອັນນ່າ ຜ້າໃສ່ຫົວສິ້ນແລ້ວໆເນາະ ເຮົາກໍເອົາຜ້າແຂງມາໃສ່ ທຸກຫວ່າງຂອງເກັດສິ້ນຫັ້ນນະ ໄລຍະຫ່າງເຮົາກະກະເອົາເນາະ. ແຕ່ລະເກັດເຮົາຈະແກັບແບບນີ້ເດີ້ ເດ້ ນີ້ໆ 0.5 ເນາະ ແກັບ ແລ້ວເຮົາຈະປິດຫົວສິ້ນຫັ້ນນະ ປິດແບບອັນນ່າ ຕາມເກັດຫັ້ນແຫຼະ ເກັດສະໂພກ ເກັດໜ້າ ເກັດຫຼັງ ເຮົາກະປິດເນາະ. ປິດແບບ 0.5 0.5 ໂລດ ແລ້ວມັນຊິເຮັດໃຫ້ຫົວສິ້ນເຮົາຫັ້ນໂຄ້ງງາມເນາະ. ວ່າບໍ່ເຊື່ອທຸກຄົນລອງໄປເຮັດເບິ່ງເດີ້ ອັນນີ້ຄວາມຮູ້ເລັກໆນ້ອຍໆເນາະ. ຫຼັງຈາກທີ່ວ່າເຮົາປິດແລ້ວໆເນາະ ເຮົາກໍຊິໄປລີດເນາະ ລີດປີ້ນຂຶ້ນເດີ້ທຸກຄົນ ລີດໃຫ້ມັນງາມໆແບບນີ້ແຫຼະ ແລ້ວກໍປີ້ນຂຶ້ນ ປີ້ນຂຶ້ນໃຫ້ມັນອັນ ແລ້ວເຮົາກໍລີດ ແລ້ວກໍມາມ້ວນນີ້ ມ້ວນແບບນີ້ເນາະ. ເຮົາມາມ້ວນ ມ້ວນແລ້ວເຮົາກໍຂັດໄປເນາະ ເອົາເຂັມໝຸດຂັດໄປຈົນສຸດພຸ້ນແຫຼະ. ຂັດແລ້ວແລ້ວເຮົາກໍອັນ ເບິ່ງບໍ່ໃຫ້ມັນບ່ອນຫຍານບ່ອນອີ່ຫຍັງຫັ້ນນະ ເຮົາກໍຂັດໄປ ຂັດໄປເລື້ອຍໆ ຈົນມັນສຸດພຸ້ນແຫຼະ ເຮົາກໍເບິ່ງເນາະ. ບາງຄົນເຂົາເຈົ້າກໍບໍ່ໄດ້ຂັດໄດ໋ ເຂົາເຈົ້າມ້ວນແລ້ວເຂົາເຈົ້າກໍຫຍິບເລີຍເນາະ ແຕ່ວ່າຂ້ອຍຫັ້ນຕ້ອງຂັດທຸກຄັ້ງ ບໍ່ໄດ້ ຂ້ອຍຫຍິບແລ້ວອັນ ມັນລິ້ວຫັ້ນນະ ບາງເທື່ອມັນກໍລິ້ວ ມັນບໍ່ງາມຫັ້ນນະ. ຄັນຂັດແບບນີ້ແລ້ວເຮົາຫຍິບອອກມານະ ງາມເປະເລີຍທຸກຄົນ. ລອງເຮັດສູດຂ້ອຍລອງເບິ່ງເດີ້ ແຕ່ວ່າມັນກໍຊິຊ້າແດ່ເນາະ ເວລາເຂົ້າຫົວເຂົ້າຫຍັງ ກໍລອງໃຫ້ທຸກຄົນເຮັດຄືອັນນ່າ ຂ້ອຍເຮັດລອງເບິ່ງເນາະ. ເຮົາກໍຂັດຈົນໄປສຸດພຸ້ນແຫຼະເນາະ ສຸດແລ້ວກະ ເຮົາກໍຊິເອົາໄປຫຍິບເນາະ ໄປຫຍິບໃຫ້ມັນງາມຫັ້ນນະ ແລ້ວອອກມາແລ້ວມາອັນພັບມາມ້ວນເບິ່ງລະ ສິ້ນມັນຈະໂຄ້ງງາມ ລະອຽດດີ ອັນ ມັນຈະບໍ່ລິ້ວ ມັນຈະບໍ່ຫຼັງອີ່ຫຍັງຫັ້ນນະເດ້. ຫຼັງຈາກນັ້ນແລ້ວລະເນາະ ເຮົາຂັດແລ້ວແລ້ວ ເຮົາກໍຊິມາຫຍິບແບບນີ້ເນາະ ຫຍິບໄປຈົນສຸດພຸ້ນໄດ໋ທຸກຄົນ. ວິທີເຂົ້າຫົວສິ້ນແບບໃຫ້ງາມວ່າຊັ້ນຊະ ຈະບໍ່ມີບິດ ຈະບໍ່ມີບ້ຽວເນາະ ໂຄ້ງກໍງາມອີກເນາະ. ອັນນ່າ ຂ້ອຍເຮັດມາ ຂ້ອຍຫາກິນມານີ້ຫຼາຍປີແລ້ວ ສູດນີ້ນະ ລອງເອົາໄປນຳໃຊ້ເບິ່ງເດີ້ທຸກຄົນເດີ້. ໃຜຢາກໃຫ້ອັນເຂົ້າຫົວງາມ ແລ້ວກະໂຄ້ງງາມຫັ້ນນະ ມັນຈະງາມອີ່ຫຼີໄດ໋ ນຸ່ງກະພໍດີເປະ ພໍດີເປະເນາະ ແບບຫົວບໍ່ເຫວີຫັ້ນນະ ຫົວບໍ່ບານຫັ້ນນະ. ບາງຄົນຂ້ອຍເຫັນເນາະ ເຂົາເຈົ້າເຂົ້າຫົວສິ້ນນີ້ ຫົວມັນຈະບານໄດ໋ ບານແບບເປັນຍ້ວຍຢູ່ຫັ້ນນະ ແຕ່ວ່າໂຕນີ້ນີ້ຮັບປະກັນ ບໍ່ມີບານ ບໍ່ມີຍ້ວຍເນາະ. ລອງໄປເຮັດໄປໃຊ້ເບິ່ງເດີ້ທຸກຄົນ.